ລາວທຳຊັອກທັງອາຊຽນ ເດືອນດຽວປະກາດຂຶ້ນລາຄານ້ຳມັນສາມລອບ ດຽວນີ້ທະລຸ 30 ປາຍກວ່າພັນກີບ ໜ້າຈະເປັນເບີຕົ້ນໆຂອງປະເທດອາຊຽນໄປແລ້ວ ທີ່ໄດ້ໃຊ້ນ້ຳມັນແພງ. ທັກທາຍສະບາຍດີ FC ແຟນຄລັບທີ່ເຄົາລົບ ແລະ ນັບຖືເປັນຢ່າງສູງ ມາພົບມາພໍ້ກັນຄລິບນີ້ ເປັນເລື່ອງທີ່ຮືຮາໃນຄ່ຳຄືນທີ່ຜ່ານມານີ້ ເລີ່ມປະຕິບັດ 6 ໂມງເຊົ້າ ນັ້ນໝາຍຄວາມວ່າ ພວກເຮົາຈະໄດ້ໃຊ້ລາຄານ້ຳມັນແພງຂຶ້ນອີກແລ້ວທ່ານຜູ້ຊົມ. ແຕ່ວ່າເຮົາບໍ່ຢ້ານດອກ ແພງສ່ຳໃດ ຂໍພຽງແຕ່ຢ່າໃຫ້ມັນຂາດກໍພຽງພໍ. ຢ້ານແຕ່ຢ່າງດຽວຄືປ້ຳນັ້ນກໍປິດ ປ້ຳນີ້ກໍບໍ່ເປີດ ບອກວ່ານ້ຳມັນຂາດ ນ້ຳມັນຂາດ ເພື່ອຈະກັກຕຸນເອົາໄວ້ອີກເດືອນໜ້າເດືອນໃນ ມັນຂາດຫຼາຍກວ່ານີ້ ຈະໄດ້ຂາຍລິດໜຶ່ງ 40 50 ພັນ. ມັນເປັນແບບນີ້. ສິ່ງທີ່ໜ້າຢ້ານກົວຄືສິ່ງນີ້. ສິ່ງທີ່ໜ້າຢ້ານກົວບໍ່ແມ່ນສິ່ງທີ່ວ່ານ້ຳມັນແພງ ແພງສ່ຳໃດຂໍໃຫ້ມັນມີຂາຍກໍພຽງພໍທ່ານຜູ້ຊົມ. ດ້ວຍຄວາມບໍ່ສະຫງົບຢູ່ທາງຕາເວັນອອກກາງ ບ່ອນບໍ່ທີ່ເຂົາຜະລິດນ້ຳມັນ ສູບເອົານ້ຳມັນດິບຂຶ້ນມາສົ່ງອອກໄປທົ່ວໂລກ ແລ້ວໃຫ້ໂຮງກັ່ນຢູ່ປະເທດທົ່ວໂລກເຂົາໄປກັ່ນເປັນນ້ຳມັນສຸກ ແລ້ວກໍປ່ອຍຂາຍໃຫ້ປະຊາຊົນຢູ່ໃນບ້ານຂອງຕົນເອງ. ດັ່ງທີ່ຢູ່ໃນປະເທດລາວຂອງພວກເຮົາເຫັນຊັດເຈນແລ້ວກໍຄືສອງແຫ່ງ ແຫ່ງໜຶ່ງຢູ່ໃນຊຽງຂວາງ. ສຳລັບໂຕຊຽງຂວາງນີ້ ສະເພາະໃນແຂວງຊຽງຂວາງນີ້ໜ້າຈະຮັບໃຊ້ພຽງພໍແລ້ວ ແລະ ສ່ວນໜຶ່ງກໍສົ່ງໄປໃຫ້ທາງຫຼວງພະບາງ ສົ່ງໄປໃຫ້ຫົວພັນ ກໍພໍໃຊ້ຢູ່. ແລະ ໂຮງກັ່ນອີກໂຕໜຶ່ງຢູ່ທີ່ເຂດເສດຖະກິດກວມລວມໄຊເສດຖາ ກໍມີໂຮງກັ່ນໜຶ່ງໃຫຍ່ຢູ່ນີ້ທ່ານຜູ້ຊົມ. ແລ້ວຖ້າຂ້ອຍຈຳບໍ່ຜິດ ມີອີກໂຮງກັ່ນໜຶ່ງຢູ່ທາງບຶງທາດຫຼວງ. ບຶງທາດຫຼວງກໍຄືວ່າມີໂຮງກັ່ນໜຶ່ງ. ສະຫຼຸບແລ້ວເຮົາມີສາມໂຮງກັ່ນ, ແຕ່ວ່າສາມໂຮງກັ່ນນີ້ມັນກໍຍັງບໍ່ສາມາດນຳເຂົ້ານ້ຳມັນດິບມາແບບພຽງພໍເທື່ອ. ແລ້ວດ້ວຍຄວາມວ່າມື້ວານນີ້ ມື້ກ່ອນນີ້ ມື້ວານນີ້ແຫຼະ ຫຼືມື້ກ່ອນນີ້ ລ່າສຸດ ນ້ຳມັນດິບໃນຕະຫຼາດໂລກຂຶ້ນມາ 150 ດອນລາຕໍ່ 1 ບາເຣວ. ນ້ຳມັນດິບທາງໂລກປະກາດປຶບ ທາງນ້ຳມັນເຊື້ອໄຟລາວບໍ່ລໍຊ້າ ປະກາດຂຶ້ນທັນທີເປັນຮອບທີສາມ. ປາດໂທ້ ຂຶ້ນຮອບນີ້ຈົນເອົາປະຊາຊົນຄົນລາວເກືອບກະອັກເລືອດຕຸຍ. ເກືອບກະອັກເລືອດແນວໃດ? ທີ່ຜ່ານມານະ ນ້ຳມັນລາວເຮົານະຂຶ້ນສູງສຸດກໍບໍ່ເກີນ 1000 ປາຍກີບ. ໂອ້ ມາຄັ້ງລ່າສຸດຂຶ້ນເທື່ອລະ 5000 ຫ້ວຍ ມັນກະຊິດັບວາຍກັນທັງປະເທດແລ້ວແນວນີ້ເດີ. ພາຍໃນເດືອນ 3 ຕັ້ງແຕ່ເກີດສົງຄາມຢູ່ຕາເວັນອອກກາງ ດຽວຂ້ອຍຊິເວົ້າໃຫ້ສູ່ຊຸມເຈົ້າຟັງ. ວັນທີ 3 ປະກາດຂຶ້ນຄັ້ງທຳອິດ ນ້ຳມັນແອັດຊັງພິເສດຂຶ້ນ 1120 ພັນກີບເນາະ. ນ້ຳມັນທຳມະດາ 890 ກີບ. ນ້ຳມັນກາຊວນຂຶ້ນພຽງແຕ່ 1960 ກີບ. ອັນນີ້ສະເພາະວັນທີ 3 ນະເນາະ. ຂຶ້ນມາປຶບ ນ້ຳມັນບ້ານເຮົາກະເພີ່ມຂຶ້ນໄດ໋. ອັນນີ້ສະເພາະວັນທີ 3 ລາຄາເກົ່າ. ມາເຈີນີ້ບາດນີ້ ວັນທີ 6 ເຂົາເຈົ້າປະກາດວັນທີ 5 ແຕ່ປະຕິບັດວັນທີ 6 6 ໂມງເຊົ້າຂອງວັນທີ 6 ປະກາດຂຶ້ນອີກແລ້ວ. ນ້ຳມັນແອັດຊັງພິເສດຂຶ້ນ 3150 ກີບ. ນ້ຳມັນແອັດຊັງທຳມະດາ 3810 ກີບ. ນ້ຳມັນກາຊວນເນາະ ມາຂຶ້ນ 7380 ກີບ. ອັນນີ້ຄືວັນທີ 5 ວັນທີ 6. ລ່າສຸດຄືມື້ວານນີ້ວັນທີ 9 ປະກາດອອກມາ ແລະ ປະຕິບັດມື້ນີ້ວັນທີ 10 ພວກເຈົ້າຮູ້ບໍ່ວ່າເທົ່າໃດ? ນ້ຳມັນແອັດຊັງພິເສດຂຶ້ນອີກ 6560 ກີບ. ນ້ຳມັນແອັດຊັງທຳມະດາ 5030 ກີບ. ນ້ຳມັນກາຊວນ ຈາກເດີມເປັນນ້ຳມັນທີ່ຖືກທີ່ສຸດຢູ່ໃນປະເທດລາວ ບວກເພີ່ມອີກ 3,550 ກີບ ເຮັດໃຫ້ປັດຈຸບັນນີ້ ນ້ຳມັນກະຊວນ 32,860 ກີບ ເຊິ່ງແພງກວ່ານ້ຳມັນແອັດຊັງທຳມະດາໄປແລ້ວຫຼາຍຮ້ອຍກີບ ທ່ານຜູ້ຊົມເອີຍ. ເມື່ອກ່ອນນີ້ນະເນາະ ບໍ່ເມື່ອກ່ອນ ໃນຕົ້ນເດືອນ ໃນທ້າຍເດືອນທີ່ຜ່ານມາ ອີງຕາມການສຳຫຼວດຂອງລາຄານ້ຳມັນໃນອາຊຽນ, ສິງກະໂປເປັນປະເທດທີ່ໃຊ້ນ້ຳມັນແພງທີ່ສຸດໃນອາຊຽນ ອັນດັບທີໜຶ່ງ, ອັນດັບທີສອງເປັນປະເທດລາວ. ແຕ່ຂ້ອຍເຊື່ອວ່າມື້ນີ້ວັນທີ 10 ປະເທດລາວຄົງຈະແຊງປະເທດສິງກະໂປໄປແລ້ວ, ຄົງຈະເປັນອັນດັບໜຶ່ງຂອງປະເທດອາຊຽນທີ່ໄດ້ໃຊ້ນ້ຳມັນແພງທີ່ສຸດ. ແຕ່ວ່າມັນຈະແພງກະຢ່າ, ເຖິງວ່າເຫັນປະຊາຊົນລາວສ່ວນໜຶ່ງເກີດຄວາມບໍ່ພໍໃຈວ່າຂຶ້ນນ້ຳມັນແພງໆ ເພີ່ມໆກະຢ່າ, ແຕ່ຂ້ອຍເຊື່ອວ່າອີກສ່ວນໜຶ່ງ ປະມານ 80-90% ຂອງປະຊາຊົນຄົນລາວບໍ່ຕິວ່າຄ່ານ້ຳມັນແພງ. ຂໍຢ່າງດຽວຄືທຸກປ້ຳໃຫ້ມີນ້ຳມັນຂາຍກໍພໍແລ້ວນະ. ຄວາມຈິງທຸກປ້ຳມີນ້ຳມັນຂາຍ, ແຕ່ເຂົາຫຼິ້ນຕຸກຕິກກັນ. ບາງປ້ຳກໍປິດໄວ້ເພື່ອຈະໄປເກນກຳໄລໃນຊຸດໜ້າ, ບາງປ້ຳກໍຂາຍໃຫ້ພໍ່ຄ້າເອົາຖັງຟຸ້ຍມາໃສ່ ແລ້ວກໍໄປຕັ້ງຂາຍຢູ່ໜ້າທາງ. ເຮົາເຫັນມາແລ້ວຄລິບຢູ່ໃນໂຊຊຽວ. ຂໍຢ່າງດຽວຄືໃຫ້ລັດຖະບານໄປຄວບຄຸມ ໃຫ້ທຸກປ້ຳເປີດທຳການຂາຍ. ອັນນີ້ນະ ຕັ້ງແຕ່ວັນທີ 3 ພຸ້ນນະ ລັດຖະບານບອກວ່ານ້ຳມັນຈະຂາດແຄນ, ໄທຈະບໍ່ສົ່ງມາ. ຕັ້ງແຕ່ຫຼັກ 15 ຢູ່ວຽງຈັນ ມາຮອດຫຼັກ 27 ປິດໝົດເກືອບທຸກປ້ຳ, ບອກວ່ານ້ຳມັນບໍ່ມີ, ນ້ຳມັນບໍ່ມີ. ທັງໆທີ່ນ້ຳມັນຍັງຂ້າມຝັ່ງໄທເຂົ້າມາລັວໆໆຢູ່ນະ, ມັນຍັງບໍ່ເຖິງຂັ້ນວ່າຂາດ. ແຕ່ກໍຍັງວ່າປິດ. ແຕ່ເປັນຫຍັງໜ່ວຍງານທີ່ກ່ຽວຂ້ອງບໍ່ມາກວດກາເບິ່ງແດ່? ຄືຂ້ອຍກໍໄປຖ່າຍຮູບບາງປ້ຳ ສົ່ງໄປໃນຂໍ້ຄວາມ, ບໍ່ເຫັນຜູ້ໃດອ່ານເລີຍ, ບໍ່ເຫັນອ່ານ, ບໍ່ສົນໃຈ. ແລະ ຂ້ອຍກໍຫວັງວ່າການຂຶ້ນນ້ຳມັນຄັ້ງທີສາມນີ້ເນາະ, ນ້ຳມັນແພງຂະໜາດນີ້, ປ້ຳທີ່ປິດຈະກັບຄືນມາເປີດ ໃຫ້ພວກເຮົາມີໝ່ອງເຕີມກໍພຽງພໍແລ້ວ. ອັນນີ້ກໍເພິ່ງພໍໃຈແລ້ວ ທ່ານຜູ້ຊົມ FC ແຟນຄລັບ. ເອົາ ລ່າສຸດກ່ຽວກັບນ້ຳມັນກະລາຍງານພຽງສ່ຳນີ້ແຫຼະ. ຜູ້ໃດເຫັນແລ້ວມີຄຳຄິດຄຳເຫັນຄືແນວໃດ ກະຄອມເມັນມາລັວໆກັນແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ແພງສ່ຳໃດຂ້ອຍກໍຊື້, ຂໍພຽງແຕ່ໃຫ້ມັນມີຂາຍກໍພຽງພໍແລ້ວ. ສະບາຍດີ.